ສະບາຍດີທຸກຄົນເນາະ. ມື້ນີ້ຈະພາທຸກຄົນມາເບິ່ງວິທີການຂາຍຫຸ້ນອອກ. ເຮົາຊື້ມານີ້ຍັງບໍ່ຮອດເດືອນນະ, ຊ່ວງເດືອນ 8 ເນາະ, ເດືອນ 8 ວັນທີ 10 ປາຍນີ້. ບໍ່ແມ່ນ 10 ປາຍ ປະມານວັນທີ 20 ປາຍ, ຄັນຮອດວັນທີ 20 ປາຍນີ້ກໍປະມານເດືອນໜຶ່ງຊະ, ປະມານເດືອນໜຶ່ງ. ເຮົາຈະຂາຍໂຕນີ້ອອກ, ໂຕທຳອິດນີ້ ມັນບວກຫຼາຍພໍສົມຄວນນີ້. ຕອນນີ້ມັນຂຶ້ນຢູ່ທີ່ 136 ເນາະ, ຕອນລາຄາເຮົາຊື້ຢູ່ທີ່ 60 ປາຍ ມັນກໍບວກຫຼາຍຢູ່. ຢ່າງໂຕນີ້ມັນກໍບວກຢູ່ 64, ອັນນີ້ 9 ຫຼຽນ, 17 ຫຼຽນ, 1 ຫຼຽນນີ້ ມັນກໍຫາກມີໂຕຫຼາຍໆໜ້ອຍໆເນາະ, ບາງມື້ກໍຕິດລົບກໍມີ. ແຕ່ໂດຍລວມແລ້ວມັນກໍຈະບວກ, ແຕ່ວ່າບວກ ຄ່ອຍໆບວກຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ. ແຕ່ໂຕນີ້ມັນຫາກະບວກຫຼາຍ, ມື້ວັນສຸກນີ້ຂຶ້ນມາເກືອບວ່າ 100 ເປີເຊັນນະ. ລາວຈະກົດຂາຍອອກ, ຢ້ານມັນລົງ. ລາວຈະກົດຂາຍໂຕນີ້ອອກ. ກົດຂາຍໂຕນີ້ອອກ. ຖ້າມາຮອດໜ້ານີ້ ຖ້າຜູ້ໃດຈະຊື້ເພີ່ມກໍກົດບາຍເນາະ. ອັນນີ້ເຮົາຈະຂາຍ ເຮົາກໍກົດເຊວ, ກົດເຊວເພື່ອຂາຍອອກ. ນີ້ເຫັນບໍ່? ຢ້ານມັນຕິດດອຍ ເພາະວ່າມັນຂຶ້ນສູງແລ້ວ. ກົດຂາຍປຶບ. ຫຼັງຈາກເຮົາຂາຍແລ້ວ ເຮົາກໍຈະຍ້ອນກັບຂຶ້ນມາ ມາເບິ່ງເນາະ. ນີ້ມັນຈະຕິດຢູ່ອໍເດີນີ້, ກົດເຂົ້າໄປເບິ່ງນີ້ ມັນຈະຕິດຢູ່ນີ້ເນາະ. ເພາະວ່າມື້ນີ້ມັນເປັນມື້ວັນອາທິດເດ້, ເພາະວ່າວັນເສົາວັນອາທິດຕະຫຼາດຈະປິດເນາະ, ໄປເປີດຢູ່ທີ່ວັນຈັນຮອດວັນສຸກ. ມື້ອື່ນເປັນມື້ວັນຈັນ ແລ້ວປະມານ 8 ໂມງເຖິງ 9 ໂມງກາງຄືນຂອງເຮົາ ຕະຫຼາດເປີດ ແລ້ວມັນຈະໂອນເງິນເຂົ້າມາໂບຣກເກີຂອງເຮົາທັນທີ. ວິທີການຂາຍກໍບໍ່ຍາກເນາະ, ຂັ້ນຕອນການຊື້ກໍບໍ່ຍາກ, ຂັ້ນຕອນການຂາຍກໍບໍ່ຍາກ. ມັນຍາກຢູ່ທີ່ຕອນເຮົາຈະເລີ່ມຕົ້ນເປີດໂບຣກເກີນີ້ ຄ່ອນຂ້າງຍາກ, ມັນເປັນພາສາອັງກິດເບິດທຸກໂຕເນາະ. ແລະ ອີກຢ່າງມັນກໍໄດ້ນຳໃຊ້ເອກະສານຫຼາຍອັນ, ບໍ່ວ່າຈະເປັນພາສປອດ ແລ້ວກໍສະເຕດເມັນ, ສະເຕດເມັນນີ້ເຮົາຕ້ອງໄດ້ໄປເອົາຢູ່ທະນາຄານ, ສະເຕດເມັນຂອງບັນຊີໂດລາເນາະ, ຕ້ອງໄດ້ມີບັນຊີໂດລາ, ບັນຊີກີບກໍເປີດບໍ່ໄດ້, ຕ້ອງໄດ້ເປັນບັນຊີໂດລາຈຶ່ງເປີດໄດ້. ຈະປະມານນີ້ຄລິບນີ້, ບາຍບາຍ.